ສະບາຍດີ, ມື້ນີ້ພົບກັບຕັງເຟຣນລີ ຢູ່ໃນຊ່ວງເລາະສີແຕກຂອງເຮົາ. ເອົາ ແລ້ວກູຊິແນງຕົວເຮັດຫຍັງ? ໂອ້ຍ ມື້ນີ້ເຮົາຊິມາເລາະກິນເຄັບເນາະ, ເຄັບຍີ່ປຸ່ນຫວາ? ເອີຍ ເຄັບຄົນລາວ. ມື້ນີ້ເຮົາກະມາກັບໝູ່ອີກຄົນໜຶ່ງເນາະ. ເອີຍ ມາ ໂອ້ຍເນາະ ເອີ ໄປພຸ້ນເລີຍຫວາ? ມາແນະນຳຕົວເອງກ່ອນ ເອົາ ແນະນຳຕົວເອງ. ຂ້ອຍຕັກວັນໄຊ. ຕັກວັນໄຊ ແມ່ນໃຜຕັກວັນໄຊ? ກູນີ້ແຫຼະ ກູນີ້ຕັກວັນໄຊ. ຊື່ຫຼິ້ນຊື່? ຊື່ຕັກ. ຊື່ແທ້ຊື່? ວັນໄຊ. ຊື່ຫຼິ້ນຊື່? ຕັກ. ແລ້ວກູຊິຖາມອີ່ຫຍັງມາຫຼາຍລອບ. ມື້ນີ້ເຮົາຊິໄປເລາະກິນເຄັບ. ໄດ້ຍິນຂ່າວວ່າອີ່ຫຍັງເກາະ ຢູ່ຫົວມຸມເຊັນເຕີພອຍນີ້ນະ ມັນມີແບບຮ້ານດັງໆ ກໍບໍ່ດັງດອກ ມັນແຊບໆ ຊີ້ຊະ ໝູ່ເຮົາບອກມາເນາະ. ຈັກຜູ້ໃດ ໝູ່ເຮົານີ້ກໍຈະແມ່ນຫຼາຍຄົນອີ່ຫຼີໄປບອກມາ. ເອີຍ ມຶງເດວ່າຈັ່ງໃດ? ຄິດວ່າລົດຊາດມື້ນີ້ເປັນ? ອາດຈະແຊບ. ອາດຈະແຊບ ເທົ່ານີ້. ອໍ ມຶງເຄີຍກິນບໍ່? ໄປຕໍ່ເລີຍບໍ່? ກູຫິວແລ້ວນີ້. ເອີຍ ໃຈເຢັນໆ ມຶງເຄີຍກິນບໍ່ຄັບ? ຮະ? ຄັບ ຄັບ ມີແຕ່ເຄັບ. ເອີ ເຄັບ ໄປໆໆໆ ເຮົາໄປທີ່ຮ້ານກັນດີກວ່າ. ໂອເຄ let's go. ອັນນີ້ໃກ້ຊິຮອດແລ້ວເນາະ. ເຫັນຮ້ານລະ ເຫັນຮ້ານລະ ໜ້າຈະແມ່ນຮ້ານນີ້. ເຮົາລອງສອບຖາມເບິ່ງ. ໂອເຄ ໄປ. ໜ້າຈະແມ່ນຮ້ານນີ້. ເດ້ໆໆ ເຫັນແລ້ວ ເຫັນແລ້ວ. ໂອ້ ຮ້ານ ໂອເຄ ໄປໆໆ. ໂອ້ໂຫ ແມ່ຄ້ານີ້ບໍ່ໃຊ່ທຳມະດາ ເດັດໆໆ. ເອີຍ ໄປໃສ? ຮ້ານນີ້. ເອີ ອັນນີ້ແມ່ນຮ້ານຂາຍເຄັບຫວາ? ໂດຍ. ໂອ້ ເປີດມາດົນແລ້ວຫວາ? ໂດຍ ເປີດໄດ້ 2 ປີປາຍແລ້ວ. 2 ປີແລ້ວ. ໂອ້ ໂດຍ ໃກ້ຊິເຂົ້າ 3 ໃກ້ຊິເຂົ້າ 3 ປີແລ້ວ. ແມ່ນຍອດຂາຍດີຢູ່ຫວາ? ດີຢູ່. ເປັນຈັ່ງໃດຄືບໍ່ເວົ້າຫຍັງແດ່? ຍອດຂາຍດີບໍ່? ດີ ດີ ດີ. ຂາຍໄດ້ມື້ໜຶ່ງຈັກກ້ອນເລີຍ? ຂາຍໄດ້ມື້ໜຶ່ງ ເລົາ ນັບບໍ່ໄດ້ເດ້ ຂາຍເບິດ ມື້ໜຶ່ງກໍເບິດ ຖາດໜຶ່ງມັນຊິມີປະມານ 20 ຫຼື 30 ກ່ອງ. ຂ້າງຮ້ານເຂົາເຈົ້າເຮັດສົງຄາມກັນຫວາ? ຫຼືວ່າຕຶງໆໆ. ຢາກຮູ້ແບບວ່າ ອັນນັ້ນກໍ ຄົນມາກິນນີ້ນະ ເຂົາເຈົ້າສັ່ງອັນລົດໃດຫຼາຍທີ່ສຸດນະ? ສ່ວນຫຼາຍເຂົາເຈົ້າສັ່ງລົດນົມໄຂ່ນົມ. ນົມເປັນສູດດັ້ງເດີມຂອງຮ້ານເລີຍຫວາໂຕນີ້? ອໍ ໂດຍ ແມ່ນ. ກັບໂຕໃດແບບໃໝ່ໆແດ່ ມີໂຕໃດໃໝ່ໆ? ມີແຕ່ແບບພວກອອກໃໝ່ກໍມີຂະໜົມປັງເນີຍ. ຂະໜົມປັງເນີຍ. ໂດຍ ແລ້ວຊິແມ່ນຂອງໃໝ່ກັບຂະໜົມປຽກ. ປໍເປຍະ. ໂດຍ ເອີ ໄຂ່ເຄັມ. ໂອເຄ ມື້ນີ້ເຮົາເອົາໄສ້ໃດດີ? ເອົາຊານົມ ຊັອກໂກແລັດ ແລ້ວກະໂຕເນີຍໂຕນີ້ ໂຕເນີຍໂຕນີ້ອັນໜຶ່ງ. ໂອເຄ ດຽວໄປເບິ່ງວິທີການຮັດ ເອີຍ ການເຮັດຂອງແມ່ຄ້າເບິ່ງເນາະ. Have you ever felt? Are you listening? Damn. Yeah. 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 ໂອ້ ແມ່ງສຽງປິດລະ ປານໄດ້ຂຶ້ນສະຫວັນ ສົງຄາມໂລກຄັ້ງທີສອງ. ຈັ່ງໃດມື້ນີ້? ຫອມ. ຍັງບໍ່ໄດ້ກິນ ມາຫອມແລ້ວ. ໄມ່ໄດ້ກິນແມ່ງຫອມ. ຄືວ່າແມ່ຄ້າມື້ນີ້ ໂອ້ໂຫ ຮູ້ສຶກໄງແມ່ຄ້າມື້ນີ້? ຈັງສັດ. ເກັບອາການແດ່ເຮີ້ຍ. ເອີ ທີ່ຈິງອັນນີ້ບໍ່ແມ່ນທາດແທ້ຂອງຂ້ອຍ ຂ້ອຍເປັນຄົນດີ ກ່ອນນອນສວດມົນທຸກມື້. ອັນ ຂໍຖາມ ອັນເປັນວິບຄຣີມແມ່ນຫຍັງນະ ແມ່ນຫຍັງນະ? ແມ່ນບລັອກໂຟ. ບລັອກໂຟ ມີສຽງໃນບັກກູດ. ມັນແມ່ນອີ່ຫຍັງ ເຂົາເຈົ້າເອີ້ນອີ່ຫຍັງ? ກະແລັມຫວາ? ປາ ຈັດບອກກ້ອນໜຶ່ງແລ້ວມານັ່ງຊີມນຳກັນ. ໄດ້. ໂອເຄ ເອົາໂຕໃດ? ເອົາໂຕອີ່ຫຍັງກໍເຫັນມັນເປັນ ອັນແປ້ງມັນມີແປ້ງວານິລາກັບຊັອກໂກແລັດ. ເອົາແປ້ງວານິລາກັບ ມັນຕ້ອງຫຼິ້ນສຽງອີ່ຫຍັງວະ? ອັນນີ້ແມ່ນຫຍັງ ອັນພວກອັນນີ້? ອັນນີ້ມັນໄສ້ ອັນນີ້ເລືອກໄດ້ສອງຢ່າງ. ມັນໄສ້ຫວາ? ເອົາຕັບໄດ້ບໍ່? ບໍ່ມີ. ອັນນີ້ເດ ເລືອກໄດ້ສອງຢ່າງ. ອັນນີ້ແມ່ນ ຊັອກໂກແລັດຊີດ. ເອີ ຊັອກໂກແລັດຊີດ. ເອີ ເອົາໂຕອັນນີ້ ລູກເກດ. ລູກເກດຫວາ? ເອົ້າ ບໍ່ແມ່ນໂຕນີ້ຫວາ ລູກເກດ? ອັນນີ້ລູກເກດ ແຕ່ມຶງຫັ້ນລູກໃຜ? ລູກແມ່ ລູກແມ່ ລູກແມ່. ເອົາໂຕລູກເກດກັບຊັອກໂກແລັດບໍ? ອ່າຮະ ໂອເຄ ໂອເຄ ລູກເກດກັບຊັອກໂກແລັດ ເອົາໂຕວານິລາເດີ. ປັກກິ່ງມາເລີຍບໍ? ເອົາມາເລີຍ ເອົາມາພ້ອມກັນເນາະ ເອົາມາພ້ອມກັນ. ໂອເຄ ໂອເຄ ໂອເຄ. ກະໃນຂະນະທີ່ຖ້າຢູ່ຕອນນີ້ກະ ທີ່ຖ້າຢູ່ກະ ກິນທິຊູກ່ອນ ກິນທິຊູ. ເອົາຫາງເນາະ ບໍ່ແມ່ນ ເອົາຂອງວ່າງເດ້ ຍ່າງວົນທະນາຄານອີກສາມສີ່ຮອບແລ້ວ. ຍັງໄກຮ້ານສອງຮອບ ຈະໄດ້ໂທຖາມຫາ. ກູສົງໄສຮ້ານນີ້ແລ້ວ ມຶງຫັ້ນບໍ່ເຊື່ອກູ. ເອົ້າ ກູນຶກວ່າຮ້ານກໍ່ສ້າງຕັ້ງຂ້າງ ກູບໍ່ກ້າເຂົ້າມາແລ້ວ. ແມ່ງເປິງເປິງປາງປາງ ຖຽງກັນຊະດອກ ທີ່ແທ້ແມ່ນບົດຫຍັງກໍຕັດຫອມລາບ. ໂອເຄ ໂອ້ ມາແລ້ວ ມາແລ້ວ. ໂອ້ຍ ນີ້ແຫຼະກະແລັມເລີຍເນາະ. ໂອເຄ ໂອເຄ. ເອີຍ ເຮີ້ຍ ໄກໂພດລະ ຫາມຶງເອີຍ ຕັກເອງນີ້. ອັນນີ້ຫຍັງວະ? ອັນນີ້ຫວາ? ໃຫ້ຈັບກິນເລີຍຫວາ? ເອີ ໃຫ້ຈັບກິນເລີຍແຫຼະ. ເອີຍ ກະແລັມເອົາ ກະແລັມເອົາ. ກະແລັມຊະບໍ? ຈັກຊິບໄດ້ບາດນີ້? ໂອ້ ເທົ່າໃດນີ້? 15 ພັນ. 15 ໄດ້ເວີຍ. ໂອເຄ ໂອ້ ໄດ້ເວີຍເຮີ້ຍ ໄດ້ເວີຍເຮີ້ຍ. ລອງຊີມເບິ່ງກ່ອນເນາະ. ໂອ້ ບ່ວງສາມບ່ວງລະ ຕາກ້ອງ ດຽວເດີ ຕາກ້ອງໃຈເຢັນ. ເບິ່ງ ກູລອງຊີມເບິ່ງກ່ອນ. ເພີ່ມຄວາມມັນຂຶ້ນອີກ. ໂອ້ໂຫ ບໍ່ເຄີຍກິນຈັກເທື່ອຕັ້ງແຕ່ເກີດເປັນ ເອີຍ ກູເປັນຄົນ 2000 1000 ກໍເອົາເນາະ. ເອົາ ໂອ້ ເບິ່ງຄຳນີ້ ບິກເບິ່ມ ບິກເບິ່ມເຮີ້ຍ. ເປັນຫຍັງ? ຂະໜົມຫຍັງເກາະ ຂະໜົມຮັງເຜິ້ງຫັ້ນນະ ຄືແບບ ຄືຂະໜົມຮັງເຜິ້ງແບບວ່າເອົາມາຕັດເປັນຂໍ້ເປັນຂໍ້ ແລ້ວກໍມາໂຮຍໃສ່ຈັ່ງຊີ້ນະ. ມັນຈະມີໄສ້ພາວຢູ່ທາງໃນ ແຕ່ວ່າເດັດແທ້ເດີ ອັນອີ່ຫຍັງເກາະ ວິບຄຣີມເພິ່ນນີ້ນະ. ກັບກະແລັມ. ເຂົ້າກັນດີ. ດຽວ ໂອເຄ ໂອ້ຮະ ດຽວລອງຊິມເບິ່ງ ເບິ່ງ. ໄດ້. ອຸ້ຍ ອຸ້ຍ ຍັງບໍ່ໄດ້ກິນນຳໄສ້ເຫ່ຍລະ. ດຽວລອງເບິ່ງ ໄສ້ເນີຍນົມ. ໂອເຄ. ຄືນົມເລີຍ ເພາະມັນກໍໃສ່ນົມເນາະ ຫວານມັນດີ. ໃສ່ແມ່ງ ເຍີ້ມໆ ແຊບ ເຍີ້ມໆ. ເອີຍ ໄກໂພດ ເອີຍ ໄກ. ຊານົມ. ເຮີ້ຍ ເປັນໃດ? ແປກດີວ່ະ. ເປັນໃດ? ແປກດີ ບໍ່ເຄີຍກິນເລີຍວ່ະ. ກູຮູ້ວ່າມັນແປກ ແລ້ວມັນລົດຊາດຈັ່ງໃດ? ແລ້ວບໍ່ອອກອີ່ຫຼີເດີ ບໍ່ຮູ້ເລີຍນະ ແບບ ໃສ່ໆ ກູລອງຊິມເບິ່ງ. ຄືຊານົມເລີຍນະ. ອຸ້ຍ ຊະເຮຍ ເຮີ້ຍ ແອັກຕິງຫຼາຍພຸ້ນລະກູ. ແປກ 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 ບໍ່ເຄີຍກິນອີ່ຫຼີ. ເອົາ ລອງໂຕຊັອກໂກແລັດເບິ່ງ ຊິລອງໂຕຊັອກໂກແລັດເບິ່ງ. ດຽວເນາະ ປໍ ໃສ່ມັນເຍີ້ມໆ ປະຕູ. ດຽວ ຈັບ ດຽວຂໍຊິມໃສ່ເບິ່ງກ່ອນ. ເຮີ້ຍ ກໍຄືຊັອກໂກແລັດມາໃນໄສ້ຂະໜົມນີ້ ປະຕູ ເນັ້ນໆເລີຍ. ຈັກເທົ່າໃດທັງເບິດນີ້ ບໍ່ຮູ້ແມ່ນລາຄານີ້ ຊິມີເງິນຈ່າຍຜູ້ 80 90 ກວ່າບາດ. ມາ ພາກັນສັ່ງເອົາ ສັ່ງເອົາ ເພິ່ນເລີຍເດ້. ເປັນຊັອກໂກແລັດ ຊັອກໂກແລັດນຸ້ມເນັ້ນ ນຸ້ມໆ ເຮຍ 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 ນຸ້ມໆ ນຸ້ມໆ. ລອງຊາຂຽວດູ ລອງຊາຂຽວ. ບິ ບິ ໂອ້ຕູ ໄອ້ສັດ ອຸ້ຍ ໃສ່ເຮຍ. ແປກອີກແບບ ອັນນີ້ກໍ ມັນກໍແປກຫຼາຍພຸ້ນລະ. ເອົາບໍ່ໄດ້ອີ່ຫຼີ. ເຂົາເຈົ້າມີຂອງແກ້ມໃຫ້ກິນດູ. ໂອເຄ ໂອ້ໂຫ ມື້ນີ້ກະຈົບໄປກັນພຽງເທົ່ານີ້ເນາະ ສຳລັບມາກິນອີ່ຫຍັງເກາະ ຂະໜົມປັງໃສ່ລູກເຫັບຫວາ. ຈັງຫວະ ອີ່ຫຍັງຫວະ ກຸ້ງປັງ ອີ່ຫຍັງນີ້ແຫຼະ ຂະໜົມປັງແຫຼະ ເຮົາໄປບອກເຫັບອີ່ຫຍັງຫວະ. ໂອ້ ຫານີ້. ເອົາ ສຳລັບໃຜທີ່ຢາກມາເນາະ ຮ້ານກໍຕັ້ງຢູ່ແຖວເຊັນເຕີພອຍ ແຖວໂຮມໄອເດຍສີຫອມເນາະ. ລະໃຜມາຢ່າລືມເນາະ ກະລຸນາພົກສາຍສາກມານຳ ເບິ່ງໆ ນີ້ສາຍສາກນີ້. ແລ້ວກະກຽມກົດໄອດີ ມາແລ້ວກະກົດໄອດີລາຍ ໄອດີວີແຊັດນີ້ເຕັມເລີຍນີ້ ໄປແຈກໆກັນໄປ. ໃຄເນາະ ແຕ່ບໍ່ມີແຕ່ຝາຫ້ອງນ້ຳນະ. ໃຄແຕ່ມີຝາຢູ່ນີ້. ສຳລັບມື້ນີ້ກະຄືຊິເບິດພຽງເທົ່ານີ້ເນາະ ພົບກັນໃນອີພີຕໍ່ໄປ. ບາຍບາຍ. ຕັດເລີຍ.